ໃນມື້ນີ້ເປັນເມນູເອາະໜັງ ຊິເອາະໜັງໃຫ້ເບິ່ງວ່າເປັນ ຊິເຮັດແນວໃດ. ໜັງທີ່ຈະອອກມາເປັນນີ້ເນາະ. ຂັ້ນຕອນທຳອິດນີ້ກໍຕ້ອງຕົ້ມໜັງນີ້ກ່ອນໃຫ້ມັນເປື່ອຍເນາະ. ໜັງໂຕນີ້ບໍ່ຄວນຕັດໃຫຍ່ ຖ້າວ່າເຮົາຕັດໃຫຍ່ນີ້ມັນຈະນັ້ນເປື່ອຍ ຫຼືວ່າເວລາກິນນີ້ມັນຈະຫຍາບເນາະ. ເຮົາຕ້ອງຕັດໃຫ້ມັນນ້ອຍໆ ແລ້ວກໍຕົ້ມໃຫ້ມັນເປື່ອຍ. ແລ້ວກໍເອົາໝາກເຜັດລົງໄປໄດ້ເລີຍ ຕົ້ມໃຫ້ມັນເປື່ອຍແລ້ວເອົາອອກມາຕຳເນາະ. ໝາກເຜັດ ແລ້ວກໍອັນນີ້ເປັນຕະໄຄ ແລ້ວກໍມີຫົວຂ່າ ຫົວຂ່ານີ້ກໍທັບໆ ມັນມຸນໆ ໜ້ອຍໜຶ່ງເນາະ ແລ້ວກໍໃສ່ລົງໄປ. ອັນນີ້ສຳລັບໝາກເຂືອທີ່ຈະໃສ່ເນາະ ເຮົາຕ້ອງຊອຍແບບນີ້ ຊອຍໃຫ້ມັນບາງໆ ເພາະວ່າເວລາເຮົາຕົ້ມລົງໄປນີ້ມັນຈະເປື່ອຍໄວເນາະ ແຕ່ວ່າເຮົາເຮັດແບບໜາມັນກໍຊິນັ້ນເປື່ອຍເນາະ. ອັນນີ້ເປັນໝາກເຂືອທີ່ຈະໃສ່ເອາະ ຊອຍບາງໆ. ລໍຖ້າໂຕກຳລັງຕົ້ມຊີ້ນນີ້ ຕົ້ມເນື້ອ ຖ້າວ່າມັນເປື່ອຍແລ້ວກໍເອົາໝາກເຂືອໂຕນີ້ລົງໄປເລີຍເນາະ. ຮຽບຮ້ອຍເນາະ ອັນນີ້ເຮົາປາດໃຫ້ມັນບາງໆ ເປັນແບບນີ້ເນາະ ແລ້ວກະເປັນແນວນີ້ເນາະ ແລ້ວກະເຮົາ ຫຼັງຈາກນັ້ນເຮົາກໍມາໃສ່ເອາະເລີຍ. ອັນນີ້ເອາະຢູ່ນີ້ເນາະ ໃນນ້ຳມັນຟົດ ແລ້ວກະໝາກເຜັດເຮົາຕົ້ມກ່ອນເນາະ ແລ້ວກະປຸກໄວ້ໃຫ້ມັນເປື່ອຍກ່ອນ. ຫຼັງຈາກທີ່ວ່າເຮົາໃສ່ແລ້ວມັນເປື່ອຍ ເຮົາກໍອອກມາຕຳອີກເທື່ອໜຶ່ງເນາະ. ແລ້ວກໍອັນນີ້ເປັນໝາກປີເນາະ ປີອັນນີ້ນີ້ ອັນນີ້ໝາກປີເນາະ ໝາກປີອັນນີ້ມັນຕ້ອງເອົາໂຕມັນອ່ອນໆ ເນາະ ເພາະວ່າເຮົາຊິໃສ່ຕົ້ມລົງໄປກັບໝາກເຂືອເນາະ. ດຽວຈະເຮັດໃຫ້ເບິ່ງ. ໂຕມັນແກ່ນີ້ກະຖິ້ມເນາະ. ຫົວມັນ ຖ້າມັນເປັນສີດຳໆ ນີ້ກໍບໍ່ເປັນຕາເອົາເນາະ ກໍເອົາຖິ້ມ. ເອົາສະເພາະຊ່ວງບ່ອນມັນອ່ອນໆ ແລ້ວກໍໃສ່ຕົ້ມກັບອັນນັ້ນ ໝາກເຜັດ ແລ້ວກໍໝາກເຂືອ ປະສົມກັນໃຫ້ມັນເປື່ອຍ ແລ້ວອອກມາຕຳພ້ອມກັນເລີຍເນາະ. ອັນນີ້ກໍມາຕົ້ມໃສ່ເລີຍ. ສຳລັບໝາກເຂືອນີ້ ຖ້ານ້ຳບໍ່ຟົດບໍ່ຄວນທີ່ຈະໃສ່ເນາະ. ຖ້າວ່ານ້ຳບໍ່ຟົດນີ້ ເວລາເຮົາໃສ່ໝາກເຂືອລົງໄປມັນຈະມາດເນາະ. ຖ້າວ່ານ້ຳມັນຟົດແລ້ວເອົາໝາກເຂືອລົງໄປມັນຈະພໍດີເລີຍເນາະ ມັນຈະບໍ່ມາດ. ເວລາຂົ້ວມັນກໍຈະເປັນຕາກິນເນາະ. ຄັນມັນມາດນີ້ ເວລາຕຳມັນຈະບໍ່ເປັນຕາແຊບເນາະ. ຫຼັງຈາກທີ່ວ່າເອົາໝາກເຜັດກັບໝາກເຂືອລົງໄປ ມັນເປື່ອຍແລ້ວເນາະ ກໍເອົາອອກມາໃສ່ຄົກ ແລ້ວກໍກຽມຕຳເນາະ. ອອກມາໃຫ້ໝົດ ແລ້ວກໍຕຳໃຫ້ມັນ ແລ້ວກໍໃສ່ເຂົ້າໄປໃໝ່. ແລ້ວກໍເອົາອັນນີ້ເປັນເຫັດຂະໜຸ່ນເນາະ ເຫັດຂະໜຸ່ນໃສ່ລົງໄປເລີຍ ປະໄວ້. ຈາກນັ້ນກໍມາຕຳເລີຍເນາະ ຕຳອັນນີ້ໃຫ້ມັນເປື່ອຍ ມັນເລະ ໃຫ້ມັນເຂົ້າກັນເນາະ. ຫຼັງຈາກເຮົາຕຳມັນມຸ່ນລຽບຮ້ອຍເນາະ ມັນເລະລຽບຮ້ອຍແລ້ວກໍເອົາອອກມາໃສ່ໄດ້ເລີຍ ອອກມາໃສ່ໝໍ້ເລີຍເນາະ. ຄົນໃຫ້ມັນເຂົ້າກັນ. ມັນຈະເປັນລັກສະນະແບບນີ້ເນາະ ແລ້ວກໍເອົາເກືອລົງໄປເລີຍ. ສ່ວນແປ້ງນົວບໍ່ຕ້ອງໃສ່ເທື່ອເນາະ ຖ້າໃຫ້ມັນເຢັນກ່ອນ ເພາະວ່າເຮົາໃສ່ແປ້ງນົວໃນຕອນມັນຟົດ ຫຼືວ່າມັນຮ້ອນ ມັນຈະໄປປະທະຄວາມຮ້ອນ ມັນຈະກໍ່ໃຫ້ເກີດໂລກມະເຮັງເນາະ. ຫຼັງຈາກນັ້ນກໍເອົາເຄື່ອງຫອມໃສ່ລົງໄປເລີຍເນາະ. ສຳລັບການເອາະໜັງກໍມີຂັ້ນຕອນສ່ຳນີ້ເນາະ ກໍຖືວ່າເສັດສົມບູນ. ຈາກນັ້ນກໍລໍຖ້າໃຫ້ມັນໜ້ອຍໜຶ່ງ ແລ້ວກໍປິດໄຟເລີຍ. ໂອ້ ໜ້າກິນເຂົ້າ ນ້ຳຕົກ. ອັນນີ້ເປັນເມນູເດັດ ອັນນີ້ເປັນແຈ່ວຫຍັງ? ແຈ່ວມະເຂືອ ມະເຂືອເລັ່ນ ແຈ່ວມະເຂືອເລັ່ນ ເຂືອເລັ່ນ Tomato ມະເຂືອເລັ່ນ ເຂືອເທດ ເຂືອເລັ່ນ ເຂືອເທດ. ຊິບອກທີ່ທ້າຍ ຖ້າມັນກິນໝົດກ່ອນກໍມີບ່ອງຄືຕົວນີ້ສອງຕາມ. ມື້ນີ້ມີນ້ອງສາວມາຮ່ວມງານນຳ. ນ້ອງສາວຄຳຫຼໍ່. ບໍ່ແມ່ນທັງນ້ອງສາວ ບໍ່ແມ່ນທັງ ເມຍ. ນີ້ເປັນເອາະໜັງ ກິນໃຫ້ເບິ່ງເອາະໜັງ. ເອາະໜັງຄືຊິເປັນຕາຍາກນະ. ເອາະໜັງຟາມ ຊື້ຢູ່ຕະຫຼາດນີ້ນະ. ເຂົາຝາກມາ ລອງເອາະ. ໂອເຄ ແນະນຳໜ້ອຍໜຶ່ງ ຕົ້ມເບິ່ງ.